ຮູ້ເນາະ ມີແມ່ເພິ່ນ ພີ່ນ້ອງເອີຍເນາະ ຮ່ວມສົມທົບເຂົ້າມາເນາະ ງົບໃນການສ້າງບ້ານຂອງນ້ອງກະບານກັບບ່າວຕະໂລະເພິ່ນ ພີ່ນ້ອງເອີຍເນາະ. ທາງແມ່ໃຫ້ປ່ຽນຊື່ໃຫ້ເນາະ ແມ່ຜູ້ທີ່ເພິ່ນຊ່ວຍສົມທົບເບື້ອງຕົ້ນມານີ້ ພີ່ນ້ອງເອີຍເນາະ ເປັນຍອດເງິນ 50,000 ບາດນີ້ເນາະ ເພິ່ນວ່າໃຫ້ປ່ຽນຊື່ໃຫ້ອັນນ້ອງເພິ່ນແດ່ ບໍ່ຢາກໃຫ້ເອີ້ນຊື່ກະບານວ່າຊັ້ນ ພີ່ນ້ອງເອີຍເນາະ ມັນບໍ່ດີວ່າຊັ້ນເນາະ. ແມ່ເພິ່ນວ່າໃຫ້ປ່ຽນເປັນຊື່ບົວທອງເດີວ່າຊັ້ນເນາະ ນ້ອງບົວບານ ນ້ອງບົວທອງກໍໄດ້ວ່າຊັ້ນ ພີ່ນ້ອງເອີຍເນາະ ເນາະ. ແມ່ສາຄອນ ເບັນຈະປັກເນາະ ກະເພິ່ນຮ່ວມສົມທົບມາອີກເນາະ ຍອດເງິນຈຳນວນ 2,000 ບາດ ພີ່ນ້ອງເອີຍເນາະ ເປັນເງິນຮ່ວມສົມທົບໃນການສ້າງບ້ານຂອງນ້ອງບົວບານ ຫຼືວ່າບ່າວຕະໂລະເນາະ ພີ່ນ້ອງເນາະ. ປາດໂທ້ ພີ່ນ້ອງເອີຍ ນ້ຳຍັງບໍ່ບົກເນາະ ພີ່ນ້ອງເນາະ ຍັງຜຸບໆເປິ້ນໆຢູ່ນຳໄຮ່ນາ ພີ່ນ້ອງເອີຍ ຖືວ່າຕົກແຮງເນາະ ໃນຮອບປີນີ້ເລີຍກໍວ່າໄດ້ ພີ່ນ້ອງເອີຍເນາະ ເຮັດໃຫ້ນ້ຳຂັງຕາມທົ່ງໄຮ່ທົ່ງນາ. ໂອ້ ຜູ້ຄົນເພິ່ນກໍເຕັ້ນເລາະເຕັ້ນລ່ອງ ພີ່ນ້ອງເອີຍ ຕື່ນເຕັ້ນກັບນ້ຳກັບໃນເນາະ ຫວ່ານເຂົ້າຫວ່ານນ້ຳ ຂີ້ງໍ້ເດ້ ຂີ້ງໍ້ ຝົນຊິປະຊ່ວງ ເຂົ້າຊິຕາຍຫ່ຽວເດ້ ພີ່ນ້ອງເອີຍເນາະ. ເຂົ້າປ້າເຕີ້ເນາະ ປ້າເຕີ້ປ້າໃຫຍ່ເພິ່ນ ພີ່ນ້ອງເອີຍເນາະ ຫຼັງໃດກັນຫວ່ານເຂົ້າ ພີ່ນ້ອງເອີຍ ຫວ່ານໄວ້ເລີຍວ່າຊັ້ນ ພີ່ນ້ອງ ປີນີ້ເນາະ. ລຸງຈ່ອຍເພິ່ນບໍ່ໄດ້ມາເນາະ ຜົວບໍ່ມາ ເຮັດແລ້ວຊິເຮັດແບບສະບາຍເອົາປີນີ້ວ່າຊັ້ນ ພີ່ນ້ອງ ໄດ້ສ່ຳໃດກໍເອົາວ່າຊັ້ນເນາະ ຢ້ານແຕ່ເຂົ້າຕາຍຫ່ຽວແຫ້ງແລ້ວ ພີ່ນ້ອງເອີຍເນາະ. ທາງບ່າວຈັນຊິໃຫ້ມັນແຫ້ງອີກຈັກໜ່ອຍກ່ອນ ພີ່ນ້ອງເອີຍເນາະ ຟັງເບິ່ງຝົນຫ່ານີ້ມັນຢຸດໄປສາກ່ອນເນາະ ຢ້ານຝົນປະຊ່ວງ ພີ່ນ້ອງເອີຍເນາະ. ນີ້ ເຮັດໃຫ້ອັນວ່າເຂົ້າຕາຍແລ້ວວ່າຊັ້ນເນາະ. ຍັງບໍ່ຟ້າວຫວ່ານດອກ ພີ່ນ້ອງ ປີນີ້ເນາະ ຍັງໃຫ້ອັນເອົານ້ຳ ນຳໄຮ່ນຳນາບົກສາກ່ອນ ໃຫ້ມັນແດດອີກຈັກຫ່າກ່ອນ ພີ່ນ້ອງເອີຍ ຈັ່ງຊິໄດ້ຫວ່ານເນາະ. ນີ້ ຊິຫວ່ານຄືເກົ່າແຫຼະ ພີ່ນ້ອງ ປີນີ້ກໍໄດ້ເນາະ ໄດ້ສ່ຳໃດກໍເອົາວ່າຊັ້ນຊະ ເພາະວ່າຊິຫວ່ານແຫຼະ ຊິອັນນັ້ນ ຄຸມຫຍ້າເອົາປີນີ້ ພີ່ນ້ອງເອີຍເນາະ ບໍ່ໄຫວ ຕ້ອງໃຫ້ເພິ່ນຂ້າຫຍ້າເອົາວ່າຊັ້ນຊະ ມັນຈັ່ງຊິບໍ່ມີຫຍ້າ. ເມື່ອປີກາຍນີ້ ໂອ້ ຫຍ້າຫຼາຍ ພີ່ນ້ອງເອີຍເນາະ. ເຮັດສູດໃໝ່ບາດນີ້ເນາະ ປັບແປງກັນໄປເນາະ. ພໍດີເນາະ ພີ່ນ້ອງ ມີທາງແມ່ເນາະ ແມ່ຮັກພໍ່ຮັກເພິ່ນຢາກສະໜັບສະໜູນບ່າວຈັນໃຫ້ປູກຕົ້ນໄມ້ວ່າຊັ້ນ ພີ່ນ້ອງເອີຍ ກິນໝາກເນາະ ຢ່າງເຊັ່ນຕົ້ນໝາກມ່ວງ ລຳໄຍ ພີ່ນ້ອງເອີຍເນາະ ຫຼາຍສາຍພັນເພິ່ນວ່າເນາະ. ເພິ່ນກໍເລີຍວ່າຢາກໃຫ້ບ່າວຈັນນະຖົມນີ້ແຫຼະ ພີ່ນ້ອງເອີຍເນາະ ເພິ່ນຢາກໃຫ້ບ່າວຈັນຖົມໄຮ່ນາສອງໄຮ່ນີ້ເນາະ ສອງໄຮ່ ໃຫ້ເປັນເດີ່ນວ່າຊັ້ນ ພີ່ນ້ອງເອີຍ ປູກຕົ້ນໄມ້ເນາະ. ກະແມ່ເພິ່ນຊິຖົມໃຫ້ວ່າຊັ້ນ ພີ່ນ້ອງເອີຍ ກະເພິ່ນສົ່ງເງິນມາແລ້ວເນາະ ວ່າ 6 ລ້ານ ພີ່ນ້ອງເອີຍ ຈັກຊິໄດ້ຈັກລົດແຫຼະວ່າຊັ້ນຊະເນາະ ປະມານ 20 ລົດເນາະ. ປາດໂທ້ ພີ່ນ້ອງເອີຍ ດຽວເບິ່ງໄຮ່ນາແລ້ວມັນກໍລຸບໆເລີຍ ພີ່ນ້ອງເອີຍເນາະ 20 ລົດນີ້ຈັກຊິພໍບໍ່ພໍເນາະ. ຈັ່ງໃດກໍໃຫ້ເພິ່ນມາຖົມໄປນຳກັນ ເບິ່ງໄປນຳກັນ ພີ່ນ້ອງເອີຍເນາະ. ນີ້ແຫຼະ ຊິຖົມໄຮ່ນີ້ກ່ອນ ໄຮ່ໂຕທາງເຂົ້ານີ້ກ່ອນ ພີ່ນ້ອງເອີຍ ນີ້ ຖົມໝ່ອງນີ້ແຫຼະ ຈັ່ງຊິຖົມໄຮ່ນັ້ນ. ໂອ້ ເບິດຫຼາຍເດ້ ພີ່ນ້ອງເອີຍເນາະ ຖ້າຊິຖົມເບິດນີ້ ປາດໂທ້ ເປັນຕາໄດ້ຢູ່ບໍ່ເນາະ ເນາະ ພີ່ນ້ອງເອີຍ. ເພາະວ່າເຮົາຖົມນີ້ບໍ່ແມ່ນງ່າຍເດ້ນີ້ ເອົາໃສ່ຊິໃຫ້ມັນພຽງກັນເບິດນີ້ ພີ່ນ້ອງເອີຍເນາະ. ກະຖືວ່າຫຼາຍລົດແລ້ວວ່າຊັ້ນຊະເນາະ ພີ່. ໄດ້ພີ່ນ້ອງເອີຍເນາະ ແມ່ເພິ່ນຢາກໃຫ້ເຮັດຫຍັງກະເຮັດພີ່ນ້ອງເອີຍເນາະ ທາງພວກເຮົາບໍ່ມີງົບບໍ່ມີທຶນເຮັດນັ້ນແຫຼະພີ່ນ້ອງເອີຍ ເຮົາກະເລີຍສະລໍລໍຖ້ານີ້ແຫຼະພີ່ນ້ອງເອີຍເນາະ. ຈະໃຫ້ພວກເຮົາເຮັດເອງກະຄືຊິເປັນໄຮ່ເປັນນາແບບຊີ້ແຫຼະ ວ່າຊັ້ນຊະ. ໂອ້ຍ ກະຖືວ່າປີນີ້ຄືຊິງາມກວ່າປີກາຍນີ້ຢູ່ ເພາະວ່າປີກາຍນີ້ມັນເປັນດິນໃໝ່ເນາະ ປີນີ້ມັນມີໂຕຜົງໂຕເຟືອງ ມີຫຍ້າຕາຍເນາະ ໄຖທົບຖົມໄວ້ແລ້ວ ເອົາເຂົ້າຫວ່ານສີດຄຸມຫຍ້າໄວ້ປີນີ້ພີ່ນ້ອງເອີຍເນາະ. ຕໍໄມ້ກະຖືວ່າອອກແປແປນບາດນີ້ພີ່ນ້ອງເອີຍເນາະ ດຽວເຫັນຮອດບ້ານພຸ້ນແຫຼະ ວ່າຊັ້ນຊະເນາະ. ວ່າຊິຫຼຸດໄຮ່ນາໄຮ່ນັ້ນໃໝ່ ແປງຄັນໃໝ່ ບໍ່ທັນປີນີ້ພີ່ນ້ອງເອີຍເນາະ ເງິນບໍ່ທັນ. ຄວາມຈິງວ່າຈັນວ່າຢາກເຮັດຕີກອບເນາະ ໄຖເປັນຄັນເປັນຄັນ ເອົາຕົ້ນກ້ວຍເນາະ ຕົ້ນກ້ວຍມາປູກພີ່ນ້ອງເອີຍ ເພາະວ່າຮົ້ວວ່າຈັນເຮັດຄັກແລ້ວເນາະ ຕາມໝາກຈັບຕາໜ່າງໃສ່ຄັກແນ່ ແລ້ວກະເອົາຕົ້ນກ້ວຍ ເອົາຕົ້ນໝາກມ່ວງອີ່ຫຍັງປູກຕາມຮິມຮົ້ວເລີຍວ່າຊັ້ນຊະເນາະ ໃຫ້ເປັນການປູກໄປຊັ້ນ ວ່າຈັນຄິດໄວ້ຫັ້ນນະ. ແຕ່ວ່າ ປາໂທ້ ພີ່ນ້ອງເອີຍເນາະ ເພິ່ນຢາກໄດ້ 14,000 15,000 ວ່າຊັ້ນພີ່ນ້ອງເອີຍເນາະ. ກະເລີຍ ໂອ້ຍ ບໍ່ໄດ້ແລ້ວປີນີ້ ເຮັດນາກ່ອນຊະປີນີ້ພີ່ນ້ອງເອີຍເນາະ ລອງເບິ່ງກ່ອນ. ຄວາມຈິງວ່າຊິລັນໄຮ່ໂຕລຸ່ມ ໄຮ່ໂຕມັນມີໄມ້ນະພີ່ນ້ອງເອີຍ ອອກ ໃຫ້ເປັນຄັນເກາະ ໃຫ້ເປັນຄັນໃຫຍ່ໆ ແລ້ວກະໃຫ້ມັນເລິກ ໃຫ້ນ້ຳຢູ່ວ່າຊັ້ນຊະ. ແລ້ວກະຊິເອົາໝາກມ່ວງ ເອົາຕົ້ນກ້ວຍຫຼາຍສາຍພັນມາປູກໃຫ້ມັນຮອບເບິດຄັນຫັ້ນແຫຼະ ວ່າຊັ້ນຊະພີ່ນ້ອງເອີຍເນາະ. ໃຫ້ເປັນປ່າກ້ວຍເບິດເລີຍແຖວນີ້ວ່າຊັ້ນຊະເນາະ ສຸດເລັ່ງ. ແຕ່ວ່າບໍ່ທົ່ງບໍ່ທັນເດີພີ່ນ້ອງເດີ ປີນີ້ເນາະ. ສະລໍກ່ອນພີ່ນ້ອງເອີຍເນາະ ນ້ຳໃນໜອງກະບົກແຫ້ງຫ່ຽວເບິດແຫຼະພີ່ນ້ອງເອີຍເນາະ. ກະຄ່ອຍເປັນຄ່ອຍໄປແຫຼະພີ່ນ້ອງເອີຍເນາະ ເຮັດຈັ່ງໃດນະ ໂຄກໜອງແລ້ງພີ່ນ້ອງເອີຍເນາະ ທາງບ່າວຈັນກະຕັ້ງຊື່ໄວ້ແຕ່ແລກແລ້ວແຫຼະເນາະ. ເອົາ ຍັງບໍ່ທັນໄດ້ຂຶ້ນໜົງຂຶ້ນເໜືອເດີມື້ນີ້ພີ່ນ້ອງເອີຍເນາະ ຍັງຢູ່ນຳຄອບນຳຄົວກ່ອນ ສ້ອມລົດສ້ອມລາງກ່ອນພີ່ນ້ອງເອີຍ ເຊັກລົດເຊັກລາງ ຕຽມຄວາມພ້ອມກ່ອນເນາະ. ເນາະ ກ່ອນອື່ນພີ່ນ້ອງເອີຍເນາະ ບ່າວຈັນກາບທັກທາຍສະບາຍດີເດີພີ່ນ້ອງເດີເນາະ. ເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນອີກແລ້ວພີ່ນ້ອງເອີຍເນາະ ຄລິບນີ້ກະໄດ້ ເອົາ ລາຍງານໂຕຊ້າໜ້ອຍໜຶ່ງ ເພາະວ່າອອກໄປສ້ອມລົດແດ່ມື້ນີ້ພີ່ນ້ອງເອີຍເນາະ ໄປເຊັກຊ່ວງລ່າງເນາະ ເພາະວ່າຊິໄດ້ເດີນທາງໄກອີກແລ້ວ ລອບນີ້ກະໄດ້ພີ່ນ້ອງເອີຍເນາະ. ຂຶ້ນເໜືອລອບນີ້ພີ່ນ້ອງເອີຍເນາະ ທາງບ່າວຈັນມີທາງສາວໃຈດີພີ່ນ້ອງເອີຍເນາະ ເພິ່ນຢູ່ທາງພຸ້ນແຫຼະ ທາງວຽງຈັນພຸ້ນພີ່ນ້ອງເອີຍ ເພິ່ນຝາກເສື້ອຜ້າເນາະ ເສື້ອຜ້າມືສອງມາໃຫ້ຄອບຄົວຄອບຄົວໜຶ່ງ ຢູ່ບ້ານຕານາງພີ່ນ້ອງເອີຍ ບ້ານທີ່ວ່າລາວຜົວຖືກປະເນາະ ຜົວປະຫັ້ນແຫຼະພີ່ນ້ອງເອີຍ ຜົວປະແລະຖິ້ມລູກນ້ອຍໄວ້ກັບເຮືອນຫຼັງນ້ອຍ ທີ່ວ່າລາວໃຫ້ເບິ່ງຫັ້ນແຫຼະ ວ່າຊັ້ນຊະພີ່ນ້ອງເອີຍເນາະ. ກະເລີຍຊິເຂົ້າໄປຫາເພິ່ນລອບນີ້ພີ່ນ້ອງເອີຍເນາະ ມີທາງສາວເພິ່ນຝາກເສື້ອຜ້າມາໃຫ້ເນາະ ຖົງໜຶ່ງພີ່ນ້ອງເອີຍເນາະ ຈັກຊິມີຫຍັງແດ່ແຫຼະ ວ່າຈັນບໍ່ທັນໄດ້ແກະເບິ່ງພີ່ນ້ອງເອີຍເນາະ. ແລ້ວກະທາງສາວເພິ່ນວ່າບໍ່ຕ້ອງຖ່າຍຄລິບກະໄດ້ວ່າຊັ້ນ ຖ່າຍແຕ່ຮູບມາໃຫ້ເບິ່ງກະພໍວ່າຊັ້ນພີ່ນ້ອງເອີຍເນາະ. ກະຕ້ອງຖ່າຍໃຫ້ພີ່ໃຫ້ນ້ອງເບິ່ງຊົມຫັ້ນແຫຼະພີ່ນ້ອງເອີຍເນາະ ທາງພວກເຮົາກະເຄື່ອນຍ້າຍໄປໄດ້ຍ້ອນຖ່າຍຄລິບພີ່ນ້ອງເອີຍເນາະ ແລ້ວກະມີກຳລັງໃຈໄດ້ຍ້ອນຜູ້ມີຜູ້ເບິ່ງເນາະ ຜູ້ຊົມ ຜູ້ຮັບເບິ່ງຮັບຊົມ ຈຶ່ງເຮັດໃຫ້ເຮົາມີກຳລັງໃຈ ແລ້ວກະໄປສູ້ຕໍ່ໄດ້ວ່າຊັ້ນຊະພີ່ນ້ອງເອີຍເນາະ. ສະນັ້ນແລ້ວກະຂອບມົກຂອບໃຈເດີເນາະ ສາວເພິ່ນບໍ່ໃຫ້ອອກຊື່ອອກສຽງພີ່ນ້ອງເອີຍເນາະ ເພິ່ນວ່າຢາກຝາກເສື້ອຜ້າມາໃຫ້ເນາະ ບ່າວຈັນໄປຮັບເອົາມາກີ້ນີ້ພີ່ນ້ອງເອີຍເນາະ ຕຽມເດີນທາງມື້ອື່ນເດີພີ່ນ້ອງເນາະ ຂຶ້ນເຊໂປນພີ່ນ້ອງເອີຍເນາະ. ເນາະ ມື້ນີ້ກະພາມາເລາະເບິ່ງນ້ຳໄຮ່ນ້ຳນາພີ່ນ້ອງເອີຍ ກະຖືວ່າຍັງບໍ່ທັນຫົກທັນແຫ້ງເນາະ. ມື້ກ່ອນບ່າວຈັນຄິດວ່າຊິດຳເອົາພີ່ນ້ອງເອີຍເນາະ ແຕ່ວ່າ ໂອ້ຍ ເນາະ ກະຄືຊິໄດ້ໄຖເອົາຄືເກົ່າພີ່ນ້ອງເອີຍ ປີນີ້ກະໄດ້ເນາະ ນີ້ ເພາະວ່າ ຊິປ່ຽນແບບໃໝ່ເອົາປີນີ້ເນາະ ຊິໃຊ້ສານເຄມີ ຊິໃຊ້ຢາສີດຫຍ້າວ່າຊັ້ນຊະພີ່ນ້ອງ ປີນີ້ຄຸມເນາະ. ແຕ່ວ່າເຮົາຕ້ອງໃຫ້ມັນແດດສາກ່ອນ ຖ້າເຮົາຫວ່ານຕອນນີ້ເນາະ ເຂົ້າເຮົາກໍຊິອອກພີ່ນ້ອງເອີຍ ເຂົ້າເຮົາຊິອອກໄວ ແລະ ຢ້ານມັນຖິ້ມຊ່ວງເນາະ ຊ່ວງໜ້າແລ້ງສັກໜ້ອຍນີ້ພີ່ນ້ອງ ເດືອນ 5 ເນາະ ເດືອນນີ້ຍັງເປັນເດືອນ 4 ຢູ່ພີ່ນ້ອງເອີຍເນາະ. ກະບ່າວຈັນຄິດວ່າເດືອນໜ້ານີ້ໜ້າຊິແດດເນາະ ເດືອນ 5 ເດືອນ 6 ສັກໜ້ອຍນີ້ພີ່ນ້ອງເອີຍ. ຢ່າງໜ້ອຍເຮົາກໍໃຫ້ມັນເຂົ້າເດືອນ 6 ແລ້ວເຮົາຈັ່ງຫວ່ານ ແລ້ວກໍຖິ້ມໄວ້ເນາະ ແບບນັ້ນດີກວ່າ ບ່າວຈັນຄິດວ່ານະພີ່ນ້ອງເອີຍເນາະ. ສະນັ້ນແລ້ວບ່າວຈັນຍັງບໍ່ທັນໄດ້ຫວ່ານເດີພີ່ນ້ອງເດີເນາະ ໃຫ້ໝູ່ເພື່ອນເພິ່ນຫວ່ານໄປກ່ອນເນາະ ທາງປ້າລຸງເພິ່ນຫວ່ານໄປກ່ອນເນາະ. ຊິເຮັດສາມໄຮ່ນີ້ຄືເກົ່າແຫຼະ ປີນີ້ກໍໄດ້ພີ່ນ້ອງເອີຍເນາະ. ໄຮ່ສອງໄຮ່ນັ້ນແມ່ເພິ່ນວ່າຢາກຖົມເນາະ ເອົາດິນມາຖົມ ແລ້ວກະເຮັດເປັນເດີ່ນ ແລ້ວກະປູກຕົ້ນໄມ້ວ່າຊັ້ນພີ່ນ້ອງເອີຍເນາະ. ກະມັກຢູ່ ບ່າວຈັນກໍໄດ້ມັກປູກຕົ້ນໄມ້ເນາະ ທົດແທນສິ່ງທີ່ມັນຫາຍໄປໃນໄຮ່ໃນນາພີ່ນ້ອງເອີຍເນາະ. ເອົາເປັນສວນຊະໂຕນັ້ນນະ ວ່າຊັ້ນຊະເນາະ ເອົາເປັນສວນປູກຕົ້ນໄມ້ຫຼາຍສາຍພັນເນາະ ໃຫ້ເປັນຕົ້ນກິນໜໍ່ກິນໝາກເນາະ ກິນດອກພີ່ນ້ອງເອີຍ ໃຫ້ແບບວ່າຄົບເນາະ. ແບບວ່າເຮົາຢາກໄດ້ຫຍັງ ເຮົາກໍລົງມາເອົາຢູ່ສວນເຮົາວ່າຊັ້ນຊະ ເປັນສວນປາຍນາເນາະ ທີ່ພໍ່ແມ່ເພິ່ນປູກຝັງໃຫ້ເນາະ. ກະສະຫຼະແຫຼະ ແຖວນັ້ນພີ່ນ້ອງເອີຍ ເປັນໜອງປາ ມີເຄື່ອງປູກ ມີຫົວຂ່າສີໄຄເນາະ ຕົ້ນກ້ວຍ ຕົ້ນອ້ອຍ ຕົ້ນໜໍ່ໄມ້ ພີ່ນ້ອງເອີຍ ຕົ້ນໝາກມ່ວງ ໝາກທຸກຢ່າງວ່າຊັ້ນຊະ ຢາກໃຫ້ຢູ່ຫັ້ນເບິດເນາະ ຢູ່ໝ່ອງນີ້ເບິດ. ເວລາແຂກຄົນເພິ່ນມາດິນມາແອ່ນນຳເນາະ ແວະມາກິນ ພີ່ນ້ອງເອີຍເນາະ ປ້າລຸງມາດິນມາແອ່ນນຳກະແວະມາຊົມວ່າຊັ້ນຊະເນາະ. ເອົາເປັນສວນນາວ່າຊັ້ນຊະ ພີ່ນ້ອງເອີຍເນາະ. ເຮັດໄຮ່ນານີ້ເອົາສ່ຳນີ້ກໍພໍແຫຼະ ພີ່ນ້ອງເອີຍ ເພາະວ່າເຂົ້ານີ້ມັນບໍ່ເປັນລາຄາເນາະ. ບ່າວຈັນໄລ່ເບິ່ງແລ້ວມື້ວານນີ້ ພີ່ນ້ອງເອີຍ ບ່າວຈັນໄປຂາຍເຂົ້າເນາະ ເບິດໄປປະມານ 32 ສອບເນາະ ໄດ້ເງິນ 10,000 ບາດ. ປ້າດ ພີ່ນ້ອງເອີຍເນາະ ຫຼຸບຫຼາຍ. ເຮົາເຮັດນານີ້ ເຮົາຈ້າງຄົນດຳເນາະ ຊື້ປຸ໋ຍ ພີ່ນ້ອງເອີຍ ແລ້ວກະຂົນເນາະ ໃຊ້ໄລຍະເວລາເບິ່ງຄົວເນາະ ຊຶ່ງເຮົາເອົາເວລານັ້ນໄປເຮັດວຽກເຮັດງານແນວອື່ນດີກວ່າ ວ່າຊັ້ນຊະເນາະ. ແຕ່ວ່າມັນເປັນປະເພນີວ່າຊັ້ນຊະ ພີ່ນ້ອງເອີຍເນາະ ເປັນປະເພນີແບບວ່າປູ່ຍ່າຕາຍາຍເນາະ ພໍ່ແມ່ເພິ່ນພາເຮັດ ພີ່ນ້ອງເອີຍ ແລ້ວກະເຮົາປູກຝັງດ້ວຍການກິນເຂົ້າເນາະ. ສະນັ້ນແລ້ວ ບ່າວຈັນແຕ່ລະປີນັ້ນບໍ່ຄ່ອຍໄດ້ຂາຍເຂົ້າເລີຍ ພີ່ນ້ອງເອີຍ ເອົາໄວ້ກິນເນາະ ໄວ້ກິນ ແລ້ວກະໄວ້ໃຫ້ແຂກໃຫ້ຄົນເພິ່ນມາແທນທຶນເອົາເນາະ. ບາງຄົນເພິ່ນກະຢືມ ຢືມແລ້ວກະປີໜ້າປີໃນເພິ່ນກະເອົາມາແທນເນາະ. ມີປີນີ້ແຫຼະ ພີ່ນ້ອງເອີຍເນາະ ບ່າວຈັນຂາຍ ເພາະວ່າຢາກລອງເບິ່ງ ແລ້ວກະມັນປຽກແດ່ ມື້ກ່ອນຝົນຕົກຮຳ ພີ່ນ້ອງເອີຍເນາະ ຍັງຫ້າສອບຫະເນາະ ຕາກຢູ່ ໃຫ້ມັນແຫ້ງກ່ອນຈັ່ງຊິເອົາໄປຂາຍ ພີ່ນ້ອງເອີຍ. ໂອ້ ບໍ່ເປັນລາຄາເນາະ ເຂົ້າເນາະ ພີ່ນ້ອງເນາະ. ເຫັນທາງຝັ່ງໄທເພິ່ນວ່າໂລ 10 ກວ່າບາດ ພີ່ນ້ອງເອີຍ ແຕ່ທາງບ່າວຈັນໄລ່ເບິ່ງມື້ວານນີ້ ອັນມື້ກ່ອນນີ້ ພີ່ນ້ອງເອີຍເນາະ ເບິດໂລໜຶ່ງຖືກຢູ່ 10 ບາດ ພໍດີເລີຍເນາະ ຕົກຢູ່ 10 ບາດ ເປັນເຂົ້າເປືອກເດີ ພີ່ນ້ອງເນາະ. ກະສອບໜຶ່ງກະຕົກຢູ່ 34 35 ກິໂລເນາະ ກະໄດ້ເທົ່າໃດ ພີ່ນ້ອງເອີຍ ກະສອບໜຶ່ງ 30 ໂລເນາະ ໂລລະ 10 ບາດ 300 ບໍ່ ພີ່ນ້ອງເອີຍເນາະ 300 400 ບາດນີ້ແຫຼະຕໍ່ກະສອບເນາະ. ໂອ້ຍ ຊຶ່ງເຮັດນີ້ບໍ່ແມ່ນງ່າຍເນາະ ເພື່ອຊິໄດ້ເນາະ ເຂົ້ານ້ຳ ພີ່ນ້ອງເອີຍ. ຈັ່ງໃດກະເຮັດຢູ່ນີ້ແຫຼະ ພີ່ນ້ອງເອີຍເນາະ ເພາະວ່າເຮົາຢ່າງໜ້ອຍເຮົາກະບໍ່ໄດ້ຊື້ເຂົ້າ ຢ່າງໜ້ອຍເຮົາກະມີທີ່ດິນເຮັດນາ. ແຕ່ວ່າຈັນຈະເຮັດແບບນີ້ ພີ່ນ້ອງເອີຍ ຈະເຮັດແບບວ່າເຮັດນາໄປນຳ ແລະໄລ່ຜົນລະປູກໄປນຳແລ້ວກັນເນາະ. ຊິຕີຄັນເປັນກອບໃຫຍ່ໆນີ້ ພີ່ນ້ອງເອີຍເນາະ ຕາມຮົ້ວນີ້ ຕີເປັນກອບສຸດເລັ່ງເລີຍ ເພາະວ່າບ່າວຈັນເຮັດຮົ້ວດີເບິດແຫຼະເນາະ ຊື້ຕາຂ່າຍ ຊື້ໜາມໝາກຈັບຮອບເບິດແຫຼະ ບໍ່ໃຫ້ງົວເຂົ້າ. ແລ້ວກະຊິປູກກ້ວຍຕາມຮິມເນາະ ຕາມຄັນນະ ພີ່ນ້ອງເອີຍ. ແລ້ວກະຕົ້ນມ່ວງ ແດ່ ປະສົມປະສານກັນໄປນະ ຫຼາຍສາຍພັນ. ຕົ້ນກ້ວຍກໍເອົາຕົ້ນຫອມ ກ້ວຍຫອມ ກ້ວຍນ້ຳວ້າ ກ້ວຍນີ້ເຮົານີ້ ພີ່ນ້ອງເອີຍເນາະ. ເວລາອອກໝາກອອກຜົນ ເຮົາກະຢາຍພີ່ຢາຍນ້ອງແດ່ເນາະ ທຳບຸນ ແລ້ວກະເລືອກກິນເນາະ ກະຂາຍ ແປຮູບວ່າຊັ້ນຊະ ພີ່ນ້ອງເອີຍເນາະ ໝາກມ່ວງໝາກມັນວ່າຊັ້ນຊະເນາະ ຊິເຮັດແບບນັ້ນເອົາເນາະ ແລ້ວກະຊິປູກນີ້ແຫຼະ ພີ່ນ້ອງເອີຍເນາະ. ລອງເບິ່ງເນາະ ແຕ່ວ່າປີນີ້ບໍ່ທັນລະ ປີນີ້ເບິດ ພີ່ນ້ອງເອີຍເນາະ. ເອົາຕົງໆເລີຍ ພີ່ນ້ອງເອີຍເນາະ ຕັ້ງແຕ່ທາງຕູ້ພໍ່ ພີ່ນ້ອງເອີຍເນາະ ເພິ່ນໄດ້ຖືກຈອງຈຳເນາະ ຈົນໄດ້ເຖິງແກ່ຊີວິດ ພີ່ນ້ອງເອີຍເນາະ. ບ່າວຈັນກະເຄງຄວັງມາເລີຍເນາະ ສັງເກດເບິ່ງຍອດວິວ ບ່າວຈັນກະຕົກມາຕັ້ງແຕ່ພໍ່ຖືກຄຸກຖືກຄາງໄປເນາະ ເພາະວ່າອາດຈະເປັນເພາະບ່າວຈັນເອງຫັ້ນແຫຼະ ພີ່ນ້ອງເອີຍເນາະ ທີ່ບໍ່ມີກະຈິດກະໃຈທີ່ຈະສ້າງສັນຄລິບເນາະ ແລ້ວກະອາດຈະເປັນເພາະທຶນຮອນໃນກະເປົາເບິດວ່າຊັ້ນຊະ ພີ່ນ້ອງເອີຍ. ເວລາຊື້ເນາະ ຄືມື້ວານນີ້ກະບ່າວຈັນຊື້ແນວກິນ ພີ່ນ້ອງເອີຍເນາະ ເປັນກົບເປັນຂຽດ ເປັນຕາມຮິມທາງຫັ້ນແຫຼະວ່າຊັ້ນຊະເນາະ. ບ່າວຈັນກະບໍ່ຄ່ອຍມີເງິນ ພີ່ນ້ອງເດີເນາະ. ກ່ອນອື່ນກະຊິຊ່ອຍເບິດຄູ່ຄູ່ຄົນຫັ້ນກະເປັນໄປບໍ່ໄດ້ເນາະ ແຕ່ຫັ້ນກະເບິດແສນສອງແສນແລ້ວ ພີ່ນ້ອງເອີຍເນາະ. ບ່າວຈັນກະເງິນບໍ່ຫຼາຍວ່າຊັ້ນຊະ ເອົາຕົງໆເນາະ ພີ່ນ້ອງເນາະ ງົບບໍ່ຫຼາຍ. ຢາກຊ່ອຍເບິດນັ້ນແຫຼະ ພີ່ນ້ອງເນາະ. ດຽວເຫັນແລ້ວກໍບ້າເນາະ ນັ່ງກະປ້ຳຢູ່ ພີ່ນ້ອງເອີຍ. ຢາກສະໜັບສະໜູນ ຢາກໃຫ້ເພິ່ນມີກຳລັງໃຈ ຢາກໃຫ້ເພິ່ນມີລາຍໄດ້ເບິດຄູ່ຄົນເນາະ ແຕ່ວ່າເຮົາຕ້ອງເບິ່ງກະເປົາເຮົານຳເດ້ ພີ່ນ້ອງເອີຍເນາະ. ບໍ່ມີ ເມື່ອກ່ອນເນາະ ບ່າວຈັນກະຖືວ່າໄດ້ ແລ້ວກະບໍ່ມີໃຊ້ ບໍ່ມີລາຍຈ່າຍປານໃດຮອບກ່ອນເນາະ. ເວົ້າຕົງໆເດີ ພີ່ນ້ອງເນາະ ເປີດໃຈ ບ່າວຈັນກະພໍມີຕອນນັ້ນ ພີ່ນ້ອງເອີຍເນາະ. ເວລາຊື້ຫັ້ນຊື້ນີ້ ບ່າວຈັນກະຢິບຍື່ນແບບຊ່ວຍເຫຼືອແບບທົບຖ້ວນເນາະ. ແຕ່ວ່າມາປີນີ້ ໂອ້ ເບິດແລ້ວ ພີ່ນ້ອງເອີຍເນາະ. ເງິນຂາດເຂີນ ເພາະວ່າທາງບ່າວຈັນເອງນະ ພີ່ນ້ອງເອີຍເນາະ ກະຊິເວົ້າໄດ້ກະບໍ່ໄດ້ ພີ່ນ້ອງເອີຍ ເພາະວ່າບ່າວຈັນນັ້ນກຳລັງເນາະ ວິ່ງເຕັ້ນແລ່ນເອົາພໍ່ຫັ້ນແຫຼະ ພີ່ນ້ອງເອີຍ ອອກມາເນາະ ເບິດຫຼາຍເດ້ ພີ່ນ້ອງເອີຍເນາະ. ກຳລັງແລ່ນ ແຕ່ວ່າບໍ່ທົ່ງບໍ່ທັນເນາະ ດ້ວຍໂລກຂອງຕູ້ພໍ່ເພິ່ນວ່າຊັ້ນຊະ. ເພາະວ່າທາງບ່າວຈັນກະຄິດກັບແມ່ນ້ອງເຊີ ພີ່ນ້ອງເອີຍເນາະ ເພາະວ່ານ້ອງນຸ່ງເພິ່ນກະບໍ່ມີເນາະ ທັງບ່າວບຸນກັບນ້ອງສາວ ແລ້ວກະທັງນ້ອງຊາຍ ເພິ່ນກະບໍ່ມີວ່າຊັ້ນ ພີ່ນ້ອງເອີຍ ຕອນນັ້ນ. ແຕ່ວ່າຈັນບັດວ່າຄິດເຫັນວ່າພໍ່ເນາະ ພີ່ນ້ອງເນາະ ກຳລັງຊິປ່ວຍຫັ້ນນະ ກຳລັງປ່ວຍໜັກ ກຳລັງຊິສິ້ນລົມຫາຍໃຈ ແຕ່ບໍ່ຢາກໃຫ້ເພິ່ນເສຍຢູ່ໃນຫັ້ນ ຢາກອອກມາປິ່ນມາປົວເນາະ ພີ່ນ້ອງເອີຍ. ຢາກເຮັດກັບພໍ່ວ່າຄັ້ງສຸດທ້າຍວ່າຊັ້ນຊະເນາະ. ເງິນກ້ອນສຸດທ້າຍກະໂປະໃສ່ເລີຍ ພີ່ນ້ອງເອີຍເນາະ ໂປະໃສ່ກະຊິບໍ່ຂໍເອີ່ຍຍອດເງິນແລ້ວກັນ ແຕ່ວ່າຫຼາຍຢູ່ເດີ ພີ່ນ້ອງເນາະ ຫຼາຍຢູ່ ຫຼາຍແສນບາດຢູ່ວ່າຊັ້ນຊະ. ອາດຊິບໍ່ບອກແລ້ວກັນເນາະ ແຕ່ວ່າມັນບໍ່ທ່ວງບໍ່ທັນຊ້ຳ ພີ່ນ້ອງເອີຍ ກະບໍ່ໄດ້ປິ່ນໄດ້ປົວພໍ່ຊ້ຳ ໂອ້ຍເນາະ ເວົ້າມາແລ້ວກະນ້ອຍໃຈ ພີ່ນ້ອງເອີຍເນາະ. ເສຍໃຈເດ້ ບ່າວຈັນກະທີ່ຊ່ອຍເພິ່ນບໍ່ໄດ້ເນາະ ແລ້ວກະບໍ່ມີໂອກາດໄດ້ເບິ່ງໄດ້ແຍງ ຈັບບາຍແບບເບິ່ງຄົວເພິ່ນເນາະ ຄືພໍ່ແມ່ທຸກຄົນທົ່ວໄປ ແບບວ່າພາປິ່ນພາປົວ ຫອບຫາໝໍນັ້ນໂຮງໝໍນີ້ເນາະ. ອັນນີ້ບ່າວຈັນ ໂອ້ຍ ເສຍໃຈ ພີ່ນ້ອງເອີຍ. ເຮັດຈັ່ງໃດກະເນາະ ຈັ່ງໃດກະຂໍໃຫ້ຕູ້ພໍ່ເດີເນາະ ຈົ່ງໄປດີ ພີ່ນ້ອງເອີຍເນາະ. ບໍ່ຕ້ອງຄະນິງ ກະໃຫ້ໄປສູ່ສວງສະຫວັນວ່າຊັ້ນຊະເນາະ. ກະຢາກບອກເນາະ ຢາກບອກຕູ້ພໍ່ ພີ່ນ້ອງເອີຍ ວ່າພວກລູກນີ້ເສຍໃຈເນາະ. ໂອເຄແຫຼະ ພີ່ນ້ອງເອີຍເນາະ ກະບົ່ນໃຫ້ພີ່ໃຫ້ນ້ອງຟັງໜ້ອຍໜຶ່ງ. ຄວາມຈິງມື້ນີ້ທາງບ່າວຈັນ ພີ່ນ້ອງເອີຍເນາະ ຢາກມາແຈ້ງຂ່າວດີເນາະ ມາແຈ້ງຂ່າວດີໃຫ້ FC ຮູ້ເນາະ ມີແມ່ເພິ່ນ ພີ່ນ້ອງເອີຍເນາະ ຮ່ວມສົມທົບເຂົ້າມາເນາະ ງົບໃນການສ້າງບ້ານຂອງນ້ອງກະບານກັບບ່າວຕະໂລະເພິ່ນ ພີ່ນ້ອງເອີຍເນາະ. ທາງແມ່ໃຫ້ປ່ຽນຊື່ໃຫ້ເນາະ ແມ່ຜູ້ທີ່ເພິ່ນຊ່ວຍສົມທົບເບື້ອງຕົ້ນມານີ້ ພີ່ນ້ອງເອີຍເນາະ ເປັນຍອດເງິນ 50,000 ບາດນີ້ເນາະ ເພິ່ນວ່າໃຫ້ປ່ຽນຊື່ໃຫ້ອັນນ້ອງເພິ່ນແດ່ ບໍ່ຢາກໃຫ້ເອີ້ນຊື່ກະບານວ່າຊັ້ນ ພີ່ນ້ອງເອີຍເນາະ ມັນບໍ່ດີວ່າຊັ້ນເນາະ. ແມ່ເພິ່ນວ່າໃຫ້ປ່ຽນເປັນຊື່ບົວທອງເດີວ່າຊັ້ນເນາະ ນ້ອງບົວບານ ນ້ອງບົວທອງກໍໄດ້ວ່າຊັ້ນ ພີ່ນ້ອງເອີຍເນາະ. ດຽວບ່າວຈັນຊິໄປເອີ້ນເພິ່ນນ້ອງບົວທອງ ຫຼືວ່ານ້ອງບົວບານລະກັນ ພີ່ນ້ອງເອີຍເນາະ. ແລະ ມື້ນີ້ມີທາງອັນພີ່ສາວເພິ່ນວ່າ ພີ່ນ້ອງເອີຍເນາະ ເປັນເງິນຂອງພີ່ສາວຂອງແມ່ເພິ່ນເນາະ ເພິ່ນຮ່ວມສົມທົບມາອີກ ພີ່ນ້ອງເອີຍເນາະ ເພິ່ນໃຫ້ອອກຊື່ໄດ້ຢູ່ວ່າຊັ້ນເນາະ ເປັນຊື່ແມ່ສາຄອນ ພີ່ນ້ອງເອີຍເນາະ ແມ່ສາຄອນ ເພັນຈະປັກວ່າຊັ້ນ ພີ່ນ້ອງເອີຍເນາະ ແມ່ສາຄອນ ເບັນຈະປັກເນາະ ກະເພິ່ນຮ່ວມສົມທົບມາອີກເນາະ ຍອດເງິນຈຳນວນ 2,000 ບາດ ພີ່ນ້ອງເອີຍເນາະ ເປັນເງິນຮ່ວມສົມທົບໃນການສ້າງບ້ານຂອງນ້ອງບົວບານ ຫຼືວ່າບ່າວຕະໂລະເນາະ ພີ່ນ້ອງເນາະ. ເອົ້າ ຈັ່ງໃດກໍ ໂອ້ ຂອບພະຄຸນເດີເນາະ ແມ່ເດີ ຂໍໃຫ້ແມ່ຈົ່ງຢູ່ດີມີແຮງເນາະ ຂໍໃຫ້ເປັນທານທິບທານແກ້ວເດີເນາະ ທານໄປແລ້ວໃຫ້ໄດ້ຄືນຄືເກົ່າ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເດີແມ່ເນາະ ສາທຸ ພີ່ນ້ອງເອີຍເນາະ. ຊົດຊ່ວຍຄອບຄົວໜຶ່ງໃຫ້ມີໝ່ອງຊົນໝ່ອງເຊົາ ໃຫ້ມີຊີວິດທີ່ດີຂຶ້ນເນາະ. ກະໄປຮອບນີ້ບ່າວຈັນຊິສັ່ງເສົາສັ່ງໄມ້ ອາດຈະພຽງພໍ ພີ່ນ້ອງເອີຍເນາະ ງົບສ່ວນນີ້ເນາະ ອາດຈະເຫຼືອຢູ່ ແຕ່ວ່າຍັງຫຼັກໆນີ້ກໍຄືຄ່າຊ່າງເນາະ ແລ້ວກະຄ່າອຸປະກອນຫັ້ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ ອາດຈະໄດ້ເຄິ່ງໜຶ່ງແລ້ວເນາະ ເພາະວ່າເຮືອນທີ່ບ່າວຈັນຈະເຮັດນີ້ບໍ່ໄດ້ໃຫຍ່ເນາະ ເອົາເປັນຫົກຕົ້ນ ພີ່ນ້ອງ ຫົກເສົາ ແລ້ວກະຂະໜາດແບບບ້ານເຮືອນຊານນີ້ ຄືເຮືອນຂອງນ້ອງຕົ້ນກ້າເນາະ ບ້ານອາໄລ ສີສັນກະຊິເອົາໄປປະມານນັ້ນແຫຼະ ພີ່ນ້ອງ ຮູບຊົງເນາະ ລັກສະນະໄມ້ຕອກຫອກຕາມກະຊິແບບດຽວກັນເລີຍ ວ່າຊັ້ນຊະເນາະ. ພີ່ນ້ອງວ່າຈັ່ງໃດເນາະ ເຫັນດີນຳຢູ່ບໍ່ ພີ່ນ້ອງເອີຍ? ເຮືອນຊານປະມານນັ້ນແຫຼະເນາະ ເຮົາເຮັດໃຫ້ພໍໄດ້ຢູ່ ວ່າຊັ້ນຊະ ພີ່ນ້ອງເອີຍເນາະ ບໍ່ແມ່ນວ່າເຮັດໃຫ້ເພິ່ນລ່ຳລວຍເນາະ ເຮັດໃຫ້ເພິ່ນພໍເດີນໄປໄດ້ ພໍບໍ່ກັງວົນເລື່ອງບ້ານເຮືອນຊານນະ ພີ່ນ້ອງເອີຍເນາະ. ກະຕາມບ່າວຈັນໄລ່ເບິ່ງນີ້ ເກືອບຈະພໍລະ ກະຍັງບໍ່ຫຼາຍເນາະ ກະອາດຈະເຄິ່ງໜຶ່ງນະ ຍັງກະຫຼາຍ ພີ່ນ້ອງເອີຍ ຕາມທີ່ບ່າວຈັນເຄີຍເຮັດເຮືອນປະມານນີ້ມານະເນາະ ອາດຈະ ຕອນນີ້ 52,000 ເນາະ ກະອາດຈະຍັງປະມານເຄິ່ງໜຶ່ງ ພີ່ນ້ອງເອີຍເນາະ. ກະເປີດສົມທົບຄືເກົ່າເດີ ພີ່ນ້ອງເດີເນາະ ຜູ້ໃດຢາກຊົດຢາກຊ່ວຍຄອບຄົວນ້ອງຕະໂລະເນາະ ກັບນ້ອງບົວບານ ກະສົມທົບມາໄດ້ ພີ່ນ້ອງເອີຍເນາະ. ບ່າວຈັນຍິນດີເປັນສະພານບຸນໃຫ້ເນາະ ເຮັດໃຫ້ຄອບຄົວໜຶ່ງມີການເປັນຢູ່ທີ່ດີຂຶ້ນເນາະ. ເນາະ ຂອບພະຄຸນຫຼາຍໆເດີແມ່ເດີເນາະ ທາງແມ່ໃຈດີນຳ ເພິ່ນບໍ່ອອກຊື່ອອກສຽງ ເພິ່ນກະເຄີຍຊ່ອຍເຄສທີ່ຜ່ານມາຫຼາຍຄອບຄົວວ່າຊັ້ນ ພີ່ນ້ອງເອີຍເນາະ. ມີເຄສທີ່ຜິດຫວັງແດ່ ແລ້ວກະເຄສທີ່ພໍໃຈແດ່ເນາະ ແມ່ເພິ່ນຜ່ານຫຼາຍສາຍບຸນຢູ່ ເພິ່ນວ່າ ພີ່ນ້ອງເອີຍ. ຮອບນີ້ເພິ່ນບໍ່ປະສົງອອກນາມເນາະ ເປັນຍອດເງິນຫຼັກໆເລີຍ ພີ່ນ້ອງເອີຍ 50,000 ບາດເນາະ. ສາທຸເດີແມ່ເດີເນາະ ຂອບມົກຂອບໃຈ ຂອບພະຄຸນແມ່ຫຼາຍໆເນາະ. ຂໍໃຫ້ແມ່ຈົ່ງມີແຕ່ຄວາມແຄ້ວຄາດປອດໄພເນາະ ເຮັດທຸລະກິດການງານໃດໆເນາະ ກໍຂໍໃຫ້ສົມຫວັງ ພີ່ນ້ອງ ດັ່ງໃຈມະໂນນຶກເນາະ ນຶກເງິນໃຫ້ໄດ້ເງິນ ນຶກທອງໃຫ້ໄດ້ທອງ ພີ່ນ້ອງເອີຍເນາະ. ເງິນໄຫຼນອງທອງໄຫຼມາເດີແມ່ເດີເນາະ. ສິ່ງສຳຄັນຄືປາສະຈາກໂລກໄພໄຂ້ເຈັບເນາະ ບໍ່ໃຫ້ມີພະຍາດໂລຄາໃນກາຍ ໃຫ້ມີຄວາມສະບາຍໃນໃຈເນາະ. ປາດຖະໜາສິ່ງໃດກະສົມໃຈປາດຖະໜາເດີແມ່ເດີ ສາທຸເນາະ. ເອົາ ມື້ນີ້ທາງບ່າວຈັນກະມາແຈ້ງພີ່ແຈ້ງນ້ອງສ່ຳນີ້ກ່ອນ ພີ່ນ້ອງ ພົບກັນໃໝ່ອີກຄລິບໜ້າ. ຄລິບນີ້ທາງບ່າວຈັນຂໍໂຕລາກ່ອນເນາະ ເດີນທາງມື້ອື່ນເດີພີ່ນ້ອງ ຊິໄປພົບຊິໄປພໍ້ເຂດຂອງບ່າວຈັນແບບໃດນັ້ນ ຕິດຕາມແລະກັນພີ່ນ້ອງເນາະ. ມີຄອມເມັນຫຼາຍຢູ່ພີ່ນ້ອງເນາະ ວ່າຢາກໃຫ້ບ່າວຈັນເຂົ້າໄປຫານ້ອງປັອບວ່າຊັ້ນພີ່ນ້ອງເນາະ ເປັນນາງເອກທີ່ກຳລັງມາແຮງໃນທຸກໆຊ່ອງທີ່ສາຍບຸນເຮົາໃນຊ່ວງນີ້ກໍວ່າໄດ້ເນາະ. ເປັນນາງເອກປະຈຳຊ່ອງຂອງຜູ້ໃດແດ່ ຕິດຕາມແລະກັນພີ່ນ້ອງເນາະ. ດຽວບ່າວຈັນຂຶ້ນໄປຫາ ຈັກຊິໄປຫາເພິ່ນໃນຮູບແບບໃດເນາະ ພີ່ນ້ອງເນາະ ບໍ່ມີຫຍັງໄປຝາກໄປຕ້ອນເພິ່ນກະອາຍແລ້ວວ່າຊັ້ນຊະເນາະ. ດຽວບ່າວຈັນຊິເຂົ້າໄປທັກໄປຖາມ ໄປໂອ້ໄປລົມເບິ່ງເພີ່ມເຕີມອີກແລ້ວກັນເນາະ ວ່ານ້ອງເພິ່ນຊິໄດ້ຫຍັງຈາກທີມງານເຮົາ ຕິດຕາມເບິ່ງນຳກັນອີກເດີເນາະ. ເອົາ ມື້ນີ້ທາງບ່າວຈັນລາກ່ອນ ຄລິບນີ້ໄປແລ້ວພີ່ນ້ອງເອີຍ ສະບາຍດີ ໄປເນາະ. ໂອ້ຍ ເບິ່ງຊົມບັນຍາກາດກ່ອນພີ່ນ້ອງເອີຍ ນີ້ ໂທ້ ສຽງນົກສຽງໜູປູປີກເນາະ ລົມພັດເຢັນຈ້ອຍໆ ພີ່ນ້ອງເອີຍເນາະ. ບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດເດີ ບ້ານຂອງບ່າວຈັນເນາະ. ນີ້ແຫຼະພີ່ນ້ອງເອີຍເນາະ ປ້າລຸງທ່ານໃດຢາກມາຢ້ຽມມາຢາມເນາະ ແມ່ຮັກພໍ່ຮັກ ໂອ້ຍ ພີ່ນ້ອງເອີຍເນາະ ອາຈານກໍຢາກມີເງິນຢູ່ເນາະ ຊິເຮັດເຮືອນຕ້ອນຮັບໄວ້ຈັກຫຼັງໜຶ່ງຢູ່ນີ້ເນາະ. ແລະພີ່ນ້ອງເອີຍ ຄືຊິສູ້ໄປອີກຈັກພັກໜຶ່ງພຸ້ນແຫຼະເນາະ ເພື່ອເງິນທຶນຮອນຈັ່ງຊິໄດ້ກັບມາອີກວ່າຊັ້ນຊະ. ໄປພີ່ນ້ອງເນາະ ເດີນທາງກ່ອນ.